ງານສ້ອມພັດລົມ 18 ນິ້ວ. ໂຕນີ້ມາອາການໄຟບໍ່ເຂົ້າ. ຂັ້ນຕອນທີໜຶ່ງກໍແມ່ນໃຫ້ແທກຫົວປັກສຽບວ່າໄຟເຂົ້າຫຼືບໍ່. ອັນນີ້ລູກຄ້າໜ້າຈະຊື້ມາໃສ່ໃໝ່ ແຕ່ມັນກໍໄຟບໍ່ເຂົ້າ. ສອງມາແລ້ວແມ່ນມາເຊັກເບິ່ງກາປານີ້ ຫຼອດໂຕນີ້ ຝາພັດລົມປິ່ນນີ້. ເຊັກສາຍໄຟ ໄຟເຂົ້າປົກກະຕິ. ປ່ຽນຄອນເດນເຊີໃສ່ໃໝ່ ໄຟກໍບໍ່ເຂົ້າ ພັດລົມບໍ່ປິ່ນຄືເກົ່າ. ຕໍ່ມາຈຶ່ງເຊັກທາງໃນມໍເຕີວ່າມີສາຍຂາດຫຼືບໍ່. ວິທີເອົາມໍເຕີອອກແມ່ນໃຫ້ມາໝູນໃບພັດອອກກ່ອນ. ໝູນເຂົ້າເປັນອອກ ໝູນອອກເປັນເຂົ້າ. ຈາກນັ້ນຈຶ່ງຄ່ອຍໆດຶງອອກ. ໃສ່ຕໍລະບິດຈຸ້ມ ຫັນນັອດທາງຫຼັງ ມັນຊິມີສີ່ໂຕ. ຕັດຝ້າຍອອກ ແລ້ວນຳເບິ່ງສາຍມໍເຕີແຕ່ລະເສັ້ນວ່າມີໂຕຂາດຫຼືບໍ່. ນຳເບິ່ງແລ້ວບໍ່ມີໂຕຂາດ ສະແດງວ່າມໍເຕີນີ້ ສາຍທອງນີ້ໄໝ້ ມັນຊັອດແລ້ວ ກໍຕ້ອງໄດ້ທຳການປ່ຽນໃໝ່. ມໍເຕີໃໝ່ເປັນຂອງ 16 ນິ້ວໂຕນີ້ ແຕ່ວ່າມາກັບໜ່ວຍນີ້ເປັນຂອງ 18 ນິ້ວ. ຊື້ໃໝ່ບໍ່ມີຂາຍລຸ້ນນີ້ ເພາະວ່າມັນເປັນຂອງແອັກຄອດ ແລ້ວເຮົາຊິເຈາະໃສ່ຂອງ 16 ນິ້ວຍັດໃສ່. ກ່ອນອື່ນໝົດເຮົາກໍຕ້ອງປາດຂອບນີ້ອອກກ່ອນ ໃຊ້ຫີນເຈຍປາດ. ປາດອອກແລ້ວຮຽບຮ້ອຍ ນີ້ ຕໍ່ມາຈຶ່ງໃຊ້ມີດຫຼືພ້າຕັດຂົດລວດໂຕເກົ່ານີ້ອອກ ເພາະວ່າເຮົາຊິເອົາເຮືອນມັນນີ້ ເຮືອນສະໜາມແມ່ເຫຼັກມັນນີ້ ມາຈັບຕິດກັບໂຕນີ້. ສະໜາມແມ່ເຫຼັກທີ່ປາດແຍກທອງອອກແລ້ວ. ນີ້ຄືທອງທີ່ແຍກອອກຈາກສະໜາມແມ່ເຫຼັກນີ້. ຕໍ່ມາກໍໃຫ້ທຳຄວາມສະອາດທັງໂຕເຄື່ອງ ແລະ ສະໜາມແມ່ເຫຼັກ ແລ້ວຈຶ່ງຫັນເຂົ້າເລີຍ. ໃສ່ນັອດຮອງແຫວນ ແລ້ວຫັນເຂົ້າແໜ້ນໆທັງສີ່ໂຕ. ຈາກນັ້ນຈຶ່ງມາເຊັກມໍເຕີ. ມໍເຕີໂຕນີ້ເປັນມໍເຕີ 16 ນິ້ວ ຂະໜາດ 16 ນິ້ວ ມີກາປາໃນໂຕເລີຍ. ເປີດກໍໄຟເຂົ້າໝຽງ ເທສເບິ່ງແລ້ວ ສີດຳນີ້ແມ່ນລົບ ຟ້ານີ້ແມ່ນເລກ 1 ແດງເລກ 2 ເບີ 2 ແດງ ສີຂາວນີ້ແມ່ນເລກ 3 ເບີ 3. ເມື່ອຮູ້ແລ້ວ ເຮົາຈຶ່ງເອົາມາແລໃສ່ກັບໂຕເຄື່ອງ ໃສ່ກິບລັອກຈັບເບື້ອງລະສອງໂຕ ແລ້ວດຶງຮູດເຂົ້າໃຫ້ແໜ້ນໆ. ຕໍ່ສາຍເຂົ້າຕາມນຳເບີ. ໃສ່ໃບພັດ ແລ້ວເປີດລອງເບິ່ງ. ສຽບໄຟກ່ອນ. ນີ້ແມ່ນເລກ 1. ເລກ 2. ເລກ 3. ເມື່ອພັດລົມປິ່ນແລ້ວ ເຮົາກໍທຳຄວາມສະອາດ ເປົ່າຝຸ່ນ ແລ້ວປະກອບຝາເຂົ້າ. ເປັນອັນເສັດສົມບູນ ງານປ່ຽນມໍເຕີພັດລົມ. ມໍເຕີພັດລົມນີ້ 18 ນິ້ວ ແຕ່ວ່າໃສ່ມໍເຕີ 16 ນິ້ວ. ປິ່ນປົກກະຕິ. ເລກ 2 ເລກ 1. ຖືວ່າເບິດເທົ່ານີ້ ງານສ້ອມພັດລົມ.